ແນ່ນອນຕະຫຼາດວັນເສົາວັນທິດເປັນຕະຫຼາດທີ່ວ່າໄຊເວຫຼາຍທີ່ສຸດເລີຍ. ເຮົາມາເບິ່ງຕະຫຼາດຕອນນີ້ຄ່ອນຂ້າງໄຊເວ. ຖ້າວ່າຕະຫຼາດແບບນີ້ເຮົາບໍ່ຄວນເຂົ້າເທຣດກໍໄດ້ ເຮົາເລືອກກຣາຟອື່ນເນາະ. ມາເບິ່ງອີເທີຣຽມນີ້ກໍໄດ້. ໂອ້ ອີເທີຣຽມນີ້ກໍບໍ່ໄດ້ ເຮົາກໍເບິ່ງກຣາຟອື່ນອີກ ເບິ່ງດອດຄອຍ ດອດຄອຍ. ໂອເຄ ດອດຄອຍກໍຖືວ່າກຳລັງຈະປັບຕົວຂຶ້ນເນາະ ກຳລັງຈະປັບຕົວຂຶ້ນ. ເຮົາມາສັງເກດເບິ່ງ MACD ກຳລັງຕັດຂຶ້ນໄປ. ຕອນນີ້ຄ່ອນຂ້າງວ່າໃຊ້ໄດ້ຢູ່. ມາ ເຮົາຈະອອກອໍເດີກັນທີ່ດອດຄອຍນີ້. ຕອນນີ້ມີຕົ້ນທຶນຢູ່ທີ່ 200 USDT ສ້າງກຳໄລປະມານ 20 USDT. ຄ່ອນຂ້າງວ່າຈະໄປແບບການບໍລິຫານທຶນເນາະ ຈະເລີ່ມຕົ້ນທີ່ 5 USDT ເນາະ. ການເລີ່ມຕົ້ນທີ່ 5 USDT ນີ້ກໍເປັນພໍເໝາະພໍສົມແລ້ວ ເພາະວ່າມັນຈະບໍ່ຫຼາຍເກີນໄປ. ກໍລະນີນີ້ເຮົາຕາມເທຣນ MACD ຢ່າງດຽວ ຊື້ຂຶ້ນໄປ. ຖ້າວ່າເຮົາເຫັນ MACD ຕັດຂະໜານຂຶ້ນໄປແບບນີ້ເນາະ ຂະໜານ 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 ຂະໜານຂຶ້ນໄປແບບນີ້ ກໍລະນີນີ້ຕາມຊື້ຂຶ້ນໄປເລີຍເນາະ ຕາມຊື້ຂຶ້ນໄປເລີຍ. ເຮົາບໍ່ສວນເທຣນນະ. ການສວນເທຣນນີ້ມັນເປັນສິ່ງທີ່ວ່າມັກພາດຫຼາຍທີ່ສຸດເລີຍ. ເຖິງວ່າ MACD ເຮົາຈະພາດ ກໍພາດບໍ່ຫຼາຍເນາະ ພາດໜຶ່ງອໍເດີ ສອງອໍເດີ ແຕ່ເຮົາບໍລິຫານທຶນໄປປະມານສາມສີ່ອໍເດີກໍໄດ້ຢູ່ເດ້. ໂອ້ ຕອນນີ້ຂຶ້ນມາຕາມເສັ້ນລາຄາແລ້ວກັບຕົວລົງເລີຍເນາະ ຕາມເສັ້ນລາຄາກັບຕົວລົງເລີຍ. ເບິ່ງຕາມເສັ້ນລາຄາຕົວຈຸດນັ້ນເນາະ ຈຸດນີ້ກັບຕົວ ຖືວ່າພາດໄປ ອໍເດີແລກເນາະ ອໍເດີແລກຖືວ່າພາດໄປ ກໍບໍ່ເປັນຫຍັງເນາະ ເຮົາໃຊ້ບໍລິຫານທຶນໄປທີ່ 15 ໂອເຄ 15 ຫຼຽນເນາະ. ຕອນນີ້ຄ່ອນຂ້າງວ່າ MACD ກໍຍັງງາມຢູ່ເດ້ ຍັງງາມຢູ່ເດ້. ອັນນີ້ເນັ້ນການບໍລິຫານທຶນເຂົ້າຊ່ວຍໄດ້ ວັນເສົາວັນທິດນີ້. ຖ້າວ່າ MACD ຍັງງາມແບບນີ້ ຊື້ຂຶ້ນໜຶ່ງອໍເດີອີກເນາະ. ການລົງຂອງມັນປະຕິເສດລາຄານີ້ກໍຍັງບໍ່ຫຼາຍປານໃດ ເບິ່ງຍັງບໍ່ເຖິງເສັ້ນ ບໍ່ເຖິງແທ່ງທີໜຶ່ງນີ້ເນາະ ເຖິງແທ່ງກ່ອນໜ້ານີ້. ໂອເຄ ຕອນນີ້ເຮົາວ່າຂຶ້ນສູງເນາະ. ອໍເດີທີສອງກໍຖ້າເປັນອໍເດີທີ່ເຮົາຄູນເງິນ ກໍເປັນອໍເດີທີ່ສຳຄັນຢູ່ເດ້. ອໍເດີຄູນເງິນເນາະ ໄປ 15 USDT ຄ່ອນຂ້າງວ່າຂຶ້ນສູງ. ຖ້າຂຶ້ນສູງແບບນີ້ ໂອກາດທີ່ຈະວິນກໍຫຼາຍເລີຍ. ຂໍຢ່າງດຽວຢ່າໃຫ້ຕະຫຼາດບໍ່ສະວິງເນາະ ຖ້າຕະຫຼາດບໍ່ສະວິງນີ້ ໂອກາດວິນສູງ. ສອງ ໜຶ່ງ ວິນ ງາມໆ. ໂອເຄນະ ກັບມາບວກທີ່ 9 ຫຼຽນລະຕອນນີ້ເນາະ ບວກທີ່ 9 ຫຼຽນລະ. 9 ຫຼຽນ ເຮົາຈະໄປທີ່ 5 ຫຼຽນຕື່ມກໍໄດ້ເນາະ. ກໍລະນີທີ່ພາດເທົ່ານັ້ນ ເຮົາຍັງຈະຄູນເງິນນະ ໄປທີ່ 5 ຫຼຽນ 5 ຫຼຽນກໍພໍແລ້ວເນາະ. ກໍລະນີນີ້ເກີດການປະຕິເສດລາຄາລົງເນາະ. ຖ້າແນວໂນ້ມໄລຍະສັ້ນນີ້ກໍຍັງເປັນຂາຂຶ້ນຢູ່ເດ້. ມາ MACD ກໍຍັງບໍ່ຕັດເນາະ ຊື້ຂຶ້ນອີກໜຶ່ງອໍເດີ. ກໍລະນີ MACD ຕັດລົງເທົ່ານັ້ນເນາະ ຈຶ່ງຈະຂາຍລົງ. MACD ຍັງບໍ່ຕັດ ເຮົາກໍຈະຊື້ຂຶ້ນໄປເລື້ອຍໆ ເລື້ອຍໆ ອາດຈະຕາມແນວໂນ້ມຂອງຕະຫຼາດເນາະ. ແນວໂນ້ມຂອງຕະຫຼາດໄລຍະສັ້ນຕອນນີ້ກໍຄ່ອນຂ້າງວ່າຍັງເປັນເທຣນຂາຂຶ້ນຢູ່ ເທຣນຂາຂຶ້ນຢູ່ແບບນີ້ ກໍຊິຕາມເທຣນຂຶ້ນໄປ ຕາມເທຣນຂຶ້ນໄປ. ໂອ້ ຕອນນີ້ຖືວ່າກັບຂຶ້ນໄປໄດ້. ຈຸດນີ້ມັນເຄີຍຕຳເສັ້ນລາຄາໂຕນີ້ ເຄີຍມີຄົນຂາຍຢູ່ເນາະ ສ່ຽງຢູ່ໄດ໋ນີ້. ມາ ກໍຫວັງວ່າຈະນິ່ງເຖິງວິສຸດທ້າຍ ສອງ ໜຶ່ງ ວິນ. ໂອເຄ ນີ້ແຫຼະ ສ່ຳນີ້ກໍຄ່ອນຂ້າງວ່າຕຳເສັ້ນລາຄາໂຕນີ້ເນາະ ເກີດການປະຕິເສດລາຄາ ຈຸດນີ້ ປະຕິເສດລາຄາ ແຕ່ກໍຖືວ່າຜັກດັນຂຶ້ນຈົນໄດ້. ມາ ໄປທີ່ 6 ຫຼຽນເນາະ ເພື່ອວ່າຈະບໍ່ໃຫ້ຍາວເກີນໄປ. 6 ຫຼຽນ ທີ່ 7 ຫຼຽນພໍດີ 120 ຫຼຽນນະ. ປະຕິເສດລາຄາລົງນັ້ນຈັ່ງຊີ້ເນາະ. ມາ ຕາມຂາຍໜຶ່ງອໍເດີ ເນື່ອງຈາກວ່າແຮງຂາຍທຸບລົງມາເນາະ. MACD ມັນຄ່ອນຂ້າງວ່າລົງມາ ລົງມາແລ້ວ ກໍຄ່ອນຂ້າງວ່າຍັງບໍ່ຕັດເນາະ ຍັງບໍ່ຕັດແທ້ໆ ແຕ່ກໍເລີ່ມຕົ້ນໄດ້ດີ ໂດຍການລົງມາແດງເນາະ ລົງມາແດງ. ຖ້າວ່າວິນອໍເດີນີ້ກໍຖືວ່າຕາມເປົ້ານະ 20 ຫຼຽນ ຕົ້ນທຶນ 200 ພຽງແຕ່ເອົາ 10 ເປີເຊັນເນາະ 10 ເປີເຊັນຂອງຕົ້ນທຶນເທົ່ານັ້ນ. ໂອ້ ລົງມາແລ້ວ ຂຶ້ນໄປຕໍ່ເສີຍ ປາດ ໜ້ອຍດຽວເນາະ ໜ້ອຍດຽວ ລົງມາແລ້ວ ແລ້ວກັບຂຶ້ນໄປຕໍ່ເສີຍເນາະ. ຈາກ MACD ຍັງບໍ່ຕັດ ທີ່ແທ້ຍັງຊື້ຂຶ້ນໄປໄດ້ຢູ່ເນາະ. ເອົາ ບໍ່ເປັນຫຍັງ ອໍເດີນີ້ກໍຈະອອກທີ່ 15 ຫຼຽນ. ເອົາ 15 ຫຼຽນ ໂອເຄ ຖືວ່າພາດໄປໜ້ອຍໜຶ່ງເນາະ. ຕາມໃດກໍຕາມ ຖ້າ MACD ຍັງບໍ່ຕັດນະ ມີໂອກາດຕາມເທຣນຊື້ຂຶ້ນໄປກ່ອນນະ. ເມື່ອກີ້ກໍຕາມຂາຍ ຈາກການປະຕິເສດລາຄາ ແຕ່ກໍຄວາມສ່ຽງສອງແທ່ງນີ້ເນາະ. ແທ່ງນີ້ມັນຈົ່ງໃສ່ລຸ່ມເດ້ ຈົ່ງໃສ່ເທິງເດ້ 50-50 ເນາະ ໂຕນີ້. ໂຕນີ້ຄ່ອນຂ້າງວ່າລົງມາແລ້ວກໍເກີດການປະຕິເສດລາຄາຂຶ້ນໄປເນາະ ຜັກດັນຂຶ້ນໄປຄືນກິນ ກໍເລີຍຕາມຊື້. ໂອ້ ຖືນິ່ງແທ້ເນາະ. ຄຳວ່າຈະເຂົ້າໄຊເວສະຫຼັບຢູ່ແຖວນີ້ ຖືວ່າຂຶ້ນງາມໆ ຕອນນີ້ເນາະ ຂຶ້ນງາມໆ. ຈະນິ່ງເຖິງວິສຸດທ້າຍເລີຍ ໜຶ່ງທະວີສຸດທ້າຍເດ້ ໜຶ່ງທະວີສຸດທ້າຍເດ້. ໂອ້ ນິ່ງໄວ້ ນິ່ງໄວ້ ໂອເຄ ວິນງາມໆ ກຳໄລມາທີ່ 21.25 ຫຼຽນ 21.25 ຫຼຽນ ໂດຍຕົ້ນທຶນ 200 ເນາະ 200. ເບິ່ງອັດຕາຊະນະຂອງເຮົາກໍຄ່ອນຂ້າງວ່າດີຢູ່ ພາດສູງສຸດແມ່ນໜຶ່ງອໍເດີເນາະ ອອກໄປຫ້າອໍເດີ ພາດສອງ ວິນສາມເດ້ ຄ່ອນຂ້າງວ່າວິນຕອນຄູນເງິນເນາະ ວິນສອງນີ້ ກໍຖືວ່າຕະຫຼາດຊ່ວງນີ້ແມ່ນນິ່ງແບບນີ້ກໍເທຣດ ເຂົ້າເທຣດໄດ້ຢູ່ເນາະ ນິ່ງແບບນີ້ນະ ເປັນເທຣນເດ້ ເປັນເທຣນຂາຂຶ້ນເດ້. ສັງເກດເບິ່ງຕະຫຼາດຊ່ວງນີ້ ຖ້າວ່າເຮົາຕາມ MACD ຢ່າງດຽວກໍຄ່ອນຂ້າງວ່າບໍ່ພາດເດ້ເນາະ. ຊ່ວງເຮົາລັງເລຊ່ວງນີ້ມັນ MACD ມັນເລີ່ມຂາວແລ້ວເນາະ ເລີ່ມຂາວ ຊິຈະກັບຕົວ ເຮົາກໍເລີຍຂາຍໜຶ່ງອໍເດີ ກໍເລີຍພາດຈຸດໆນີ້ເນາະ. ຖ້າວ່າຕາມ MACD ແທ້ໆນີ້ກໍຈະເຖິງເປົ້າໄວຢູ່. ເພາະສະນັ້ນໃຊ້ເທັກນິກໃດກໍດີ ຂໍໃຫ້ມີກຳໄລເນາະ. ຢ່າລືມວ່າທຸກໆການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນເດີ.